ເກັບຫ້ອງທຸກຄົນ ເກັບຫ້ອງເບິດແລ້ວ ເນື່ອງຈາກວ່າຊິໄດ້ກັບບ້ານກັບເມືອງແລ້ວ. ກາບສະບາຍດີພໍ່ພີ່ນ້ອງຝັ່ງລາວເນາະ ແລະ ກາບສະຫວັດດີພໍ່ພີ່ນ້ອງຝັ່ງໄທ ເບິດສູ່ຄູ່ສູ່ຄົນ. ຊື້ເຄື່ອງມາໄວ້ ຫ້ອງກໍໄດ້ໜ້ອຍໜຶ່ງເນາະ ເຮົາກໍເຊົ່າໄດ້ 1 ເດືອນ 1 ເດືອນ. ຊິພັບເຄື່ອງທຸກຄົນ ເຄື່ອງເກົ່າເຄື່ອງໃໝ່ ຊິເອົາເມືອບໍລິຈາກໃຫ້ພີ່ນ້ອງທາງລາວ ສຳລັບຄົນທີ່ວ່າເພິ່ນຂາດເຂີນເສື້ອຜ້າອາພອນ ກໍຊິເອົາໄປບໍລິຈາກບາງຈຳນວນ. ໂສ້ງເສື້ອຊື້ໃໝ່ຍັງບໍ່ໄດ້ໃສ່ ບາງອັນກໍໃສ່ແລ້ວຫັ້ນນະ. ຈຳນວນໜຶ່ງນະຝາກກັບໄປແລ້ວ ນີ້ຈຳນວນໃໝ່ຊື້. ເຮັດຈັ່ງໃດໄດ້ເນາະ? ນີ້ແຫຼະ ເງິນສະສົມ 4 ປີຊື້ເສື້ອຜ້າ ໄດ້ແຕ່ເສື້ອຜ້າມາເຮັດວຽກກະບໍ່ໄດ້ໄດ້ອີ່ຫຍັງຫຼາຍດອກ. ກິນຄວນ ຝາກພໍ່ພີ່ນ້ອງຝັ່ງລາວ ແລະ ຝັ່ງໄທເນາະ ຢ່າລືມກົດໄລ ກົດແຊ ກົດຕິດຕາມ ເພື່ອເປັນກຳລັງໃຈໃຫ້ກັບບ່າວລັນ. ກັບບ້ານກ່ອນ. ບາງອັນກໍຊິເອົາໄປແຈກເຂົາເຈົ້າ ຄືມັນບໍ່ໄດ້ໃສ່ຫັ້ນນະທຸກຄົນ. ຊັກເບິດ ບາງອັນກໍບໍ່ໄດ້ຊັກ ຊື້ປະໄວ້ ຊື້ມາແລ້ວກໍບໍ່ໄດ້ໃສ່ຫັ້ນນະ. ຈັກຊິເຮັດຈັ່ງໃດ ມັນຫຼາຍແລ້ວກໍແຈກໃຫ້ໝູ່ຄູ່ເນາະ ໃສ່ໄປນຳ ແບ່ງກັນ ແບ່ງກັນໃສ່. ເສື້ອຜ້າລາຄາ 150 200 ບໍ່ໄດ້ແພງດອກ 150 200 ແຈກຢາຍກັນໄປ. ອີ່ຫຍັງບໍ່ຫຼາຍເດ້ ຜູ້ເລັກຜູ້ນ້ອຍໃສ່. ໂອ້ ຍັງຫອມຢູ່. ໃຜເບິ່ງເວລາຕອນນີ້ຈັກໂມງເນາະທຸກຄົນເນາະ ຕອນແຕ່ລະທີ່ແຕ່ລະບ່ອນ ຢ່າລືມຄອມເມັນເປັນກຳລັງໃຈໃຫ້ກັບບ່າວລັນແດ່ເນາະ ເພື່ອຊິເຮັດຄລິບຕໍ່ໄປ. ນີ້ເຮົາກຳລັງມາແຕ່ທ່ຽວມາຕະຫຼອດ ກໍມາພັບໂສ້ງພັບເສື້ອກ່ອນ ຊິກັບບ້ານໃນຊ່ວງສົງການ ຫຼື ປີໃໝ່ນີ້ແຫຼະ ກັບໄປຢ້ຽມຢາມພໍ່ແມ່ພີ່ນ້ອງ ແລ້ວກໍຍາດຕິພີ່ນ້ອງລູກຫຼານຢູ່ບ້ານກ່ອນ 4 ປີແລ້ວບໍ່ໄດ້ກັບ. ຄວາມຮູ້ສຶກເຮັດວຽກຢູ່ປະເທດໄທ ຖາມວ່າມ່ວນບໍ່? ເວົ້າເລື່ອງຄວາມມ່ວນກ່ອນ ມ່ວນ ອາຫານການກິນສະດວກສະບາຍ ລາຄາບໍ່ແພງ ຈັບໄປໄດ້ ອາຫານອີສານ ອາຫານຄົນລາວ ແກງໜໍ່ໝໍໜໍ່ໄມ້ ຕຳບັກຫຸ່ງ ທຸກຄົນເອີຍ. ອາຫານໄທຖາມວ່າກິນເປັນບໍ່? ກິນເປັນ ກິນຄູ່ມື້ ອາຫານໄທ ຕົ້ມຍຳກຸ້ງ ຕົ້ມຂ່າໄກ່ ກະອີ່ຫຍັງຫຼາຍຢ່າງຢູ່ດອກ ກູຈື່ບໍ່ໄດ້. ສະບາຍ ອາຫານບໍ່ແພງ ລົດເມກໍສະດວກສະບາຍ ແທັກຊອກແທັກຊີ ລົດສາມລໍ້ສາມລໍ້ ວ່າແຕ່ມີເງິນຫຼາຍບໍ່ນະ ໄປໄດ້ທຸກທີ່ກຸງເທບ. ມາປະເທດໄທເນາະ ກໍບໍ່ໄດ້ໄປເລາະທາງໃດດອກ ຢູ່ແຕ່ກຸງເທບເລີຍທຸກຄົນ. ເຮົາກໍເລາະແຕ່ໃນກຸງເທບເລີຍ ບໍ່ໄດ້ໄປໄກທາງໃດ ບໍ່ຮູ້ຈັກໝ່ອງໄປ ບໍ່ມີໝູ່ຄົນໄທຫຼາຍແດ່. ສ່ວນຫຼາຍກໍ ຂ້າພະເຈົ້າບໍ່ຄ່ອຍມັກມີໝູ່ປານໃດ ມີກໍບໍ່ຫຼາຍນະ. ມາກໍ ເຮົາບໍ່ໄດ້ຄ່ອຍກິນເຫຼົ້ານະ ກິນເຫຼົ້າກິນເບຍ ມັນກໍເລີຍບໍ່ມີໝູ່ ເພາະວ່າເຫັນແຕ່ລະຄົນມາອາໄສແຮງງານໃນໄທ ສ່ວນຫຼາຍເລີກງານກໍບໍ່ແມ່ນບໍ່ຫຼີໝູ່ດອກ ເພິ່ນກໍຈະມັກຊຸມແຊວແດ່ໜ້ອຍໜຶ່ງນະ ຕາມພາສາຄົນບ້ານເຮົາ ເຫັນໜ້າກັນກໍຊຸມແຊວມ່ວນຊື່ນກັນຫັ້ນແຫຼະ. ກິນໃຫ້ມ່ວນໃຫ້ຊື່ນນຳກັນຄືວ່າແຫຼະ ຕາມພາສາຄົນຮັກແພງກັນ. ຂະໜາດຄົນໄທເພິ່ນກໍຍັງກິນເນາະ. ບາງເດືອນເງິນເດືອນທ້າຍເດືອນອອກ ເພິ່ນກໍຍັງກິນ. ຄົນບ້ານເຮົາຍັງກິນແຫຼະ ຄົນລາວແຮ່ງມັກມ່ວນຊ້ຳ. ເມື່ອນີ້ຊິຖ່າຍຄລິບຄັກໆເບິ່ງ ຖ່າຍຢູ່ບ້ານນອກບ້ານນາພຸ້ນແຫຼະ ຫາແຍ່ໄຂ່ມົດແດງ ຫາກົບຫາຂຽດ ຫາປູຫາປາຢູ່ໜອງພຸ້ນ. ໄປຢູ່ກັບພໍ່ກັບແມ່ກ່ອນທຸກຄົນເດ້ ອາຍຸໃກ້ 30 ແລ້ວ ບັດສ້າງຄອບຄົວແລ້ວ ຢ້ານບໍ່ໄດ້ຢູ່ນຳເພິ່ນ ເພິ່ນກໍແກ່ເຖົ້າຊະລາແລ້ວ. ສ່ຳນີ້ກໍເຫຼືອເຟືອແລ້ວ ຫາເງິນຫາຄຳມາ ປະຢັດມາ 4 ປີແລ້ວ. ກໍຂອບອົກຂອບໃຈຫຼາຍໆເນາະ ສຳລັບເຖົ້າແກ່ໄທ ແລ້ວກໍຂອບໃຈສຳລັບກົມແຮງງານ ຂອບໃຈພີ່ນ້ອງຊາວໄທທຸກຄົນເນາະ ທັງຜູ້ດີຜູ້ຮ້າຍປົນເປກັນຫັ້ນແຫຼະ ທີ່ເຮັດວຽກ ເຮົາມາໃຊ້ແຮງງານຄືວ່າແຫຼະ ກໍບໍ່ໄດ້ທຸກບໍ່ໄດ້ຍາກດອກ ສະບາຍ ບໍ່ໄດ້ລຳບາກແບກຫຍັງເລີຍນະ. ຊິເອົາໄປບໍລິຈາກ ໃຜມີຫຼາຍກໍຝາກມາໃຫ້ແດ່ເດີ ຊິເອົາໄປບໍລິຈາກ ຖ່າຍຮູບມາໃຫ້ເບິ່ງດອກ ບໍ່ໄດ້ຕົວະ. ເຮົາມັກທຳບຸນໃດ໋ນີ້ ຂະໜາດຢູ່ໄທຍັງຊື້ກັບເຂົ້າກັບເຂົ້າແຈກຄົນແຖວສະປອກສະພານ ຄົນຂໍທອນ ຄົນຂໍທານ ຄົນເສຍສະຕິອີ່ຫຍັງກໍຫຼາຍ ໃຫ້ເຂົາເຈົ້າຄູ່ມື້ ຄູ່ມື້ນີ້ໃຫ້ ບໍ່ໄດ້ຖ່າຍຄລິບຊື່ ໃຫ້ຄູ່ມື້. ຜູ້ໃດມີຫຼາຍກໍສົ່ງມືສອງມືສາມກໍບອກໄດ້ເນາະ ຝາກມາໃຫ້ແດ່ນີ້ຈັກຫຼາຍໂຕ ຊິເອົາໄປບໍລິຈາກຫັ້ນນະ ເອົາບຸນເອົາກຸສົນນຳກັນ ຊ່ວຍເຫຼືອເພື່ອນມະນຸດດ້ວຍກັນ ດີກວ່າຖິ້ມຫັ້ນນະທຸກຄົນ ເສຍດາຍເສື້ອຜ້າ ດີກວ່າຖິ້ມ. ອ່ະ ຄລິບນີ້ກໍຊິຈົບເທົ່ານີ້ແຫຼະ. ໂອ້ ເສື້ອກໍຫຼາຍໂຕ ໂອ້ ຮ້ອນເດ້ ຂໍກິນນ້ຳໜ່ອຍ. ຮ້ອນ ຫ້ອງນ້ອຍໆໜຶ່ງ ຫ້ອງກໍບໍ່ໄດ້ໃຫຍ່ປານໃດ. ຊິກັບໄປຫຼິ້ນສົງການ. ເປັນຈັ່ງໃດທຸກຄົນ ປີໃໝ່ຍັງເມືອບ້ານຢູ່ບໍ່? ເມືອຢາມພີ່ຢາມນ້ອງ ຢາມພໍ່ຕູ້ແມ່ຕູ້ຢູ່ບໍ່? ຜູ້ໃດມີເວລາກໍເມືອເນາະ ຢາມບ້ານເກີດເມືອງນອນ ເມືອເດ້ ພໍມີໂອກາດ ພໍມີຊີວິດ ເມືອ ຮອດຍາມແລ້ວ ລາເຖົ້າແກ່ ລາບໍລິສັດ ລາວຽກລາງານເພິ່ນ ຫາເວລາເມືອແຫຼະ ບ້ານເກີດເມືອງນອນ ຈັ່ງໃດກໍບ້ານຖິ່ນເຮົາ ມາແລ້ວກໍບໍ່ລືມບ້ານ ລືມບ້ານເກີດເມືອງນອນ ບໍ່ຕ້ອງລືມເດ້ ຖ້າບໍ່ຫຍຸ້ງຍາກຫຼາຍກໍເມືອ ຄົນເອີຍ ເມືອຫາຍາດຕິພີ່ນ້ອງ 4 ປີເດ້ ເຂົ້າປີທີ 5 ເມືອຊະ ເຮົາກໍ ໂອ້ ຊື້ຂອງມາກິນໝູ່ນີ້ ຂອງມັກ ເງິນບໍ່ໄດ້ຫຼາຍດອກ ເຮົາວຽກບໍ່ໄດ້ເຮັດເນາະ ແຕ່ກໍຢູ່ໄດ້ ຊື້ຫຼາຍເທື່ອເພິ່ນກໍຫຼຸດໃຫ້ ຄົນໄທນິໄສດີ ລູກຄ້າປະຈຳຄືວ່າແຫຼະ. ໂອ້ ເສື້ອໂຕນີ້ ເສື້ອເກາະເດ້ນີ້ ປືນຍິງບໍ່ເຂົ້າ ປືນຍິງບໍ່ເຂົ້າ ປືນຍິງເລືອດບໍ່ອອກ ມີແຕ່ເສື້ອເລືອດບໍ່ອອກ ຄົນບໍ່ເຫຼືອ. ໂອ້ ເສື້ອໂຕນີ້ເປັນຕາໃຫ້ເຂົາເຈົ້າຢູ່ບໍ່? ມັນຢາກດຳນິດໜຶ່ງຄໍມັນ. ຍັງຊິສັ່ງນະ ຜູ້ໃດຮູ້ຈັກໝ່ອງສັ່ງເຄື່ອງອັນນະ ເປັນກະເປົານະ ແນະນຳໃຫ້ແດ່ ແນະນຳເພຈໃຫ້ແດ່. ລາຄາ 2500 3000 ຫັ້ນນະ ສັ່ງ ເວົ້າຄວາມຈິງ ຢາກສັ່ງໄປບໍລິຈາກນະ ໄປພໍ່ແມ່ພີ່ນ້ອງຝັ່ງໄທ ຫຼືຝັ່ງລາວ ຫຼືພາຍໃນຕ່າງປະເທດກໍດີ ແນະນຳໃຫ້ແດ່. ຢາກສັ່ງຫັ້ນນະ ເສື້ອຜ້ານະ ມືສອງມືສາມກໍໄດ້ໄປ ຢາກເອົາໄປບໍລິຈາກຢູ່ພາກໃຕ້ກັບພາກເໜືອ. ບາງຄອບຄົວກໍທຸກຍາກຂະໜາດຫັ້ນນະ ຈັກຊິເຮັດຈັ່ງໃດນະວະ. ໃນໂລກນີ້ແຕ່ລະປະເທດກໍທຸກຍາກເບິດນັ້ນແຫຼະ ແຕ່ຢູ່ລາວມັນກໍມີໝ່ອງທີ່ວ່າໄກສອກຫຼີກຫັ້ນນະ ໝ່ອງຢູ່ທີ່ບ້ານນອກບ້ານນາຫັ້ນນະ ແບບຢູ່ພູຢູ່ຜານະ ເວົ້າງ່າຍໆຊະ ໄດ້ກິນໄດ້ຢາກ ເຂົາເຈົ້ານະມີພໍໄດ້ກິນ ແຕ່ອຶດເງິນ. ບາດນີ້ເສື້ອຜ້າໜ້າແພຊິເຂົ້າເຖິງຫັ້ນນະ ມີໜ້ອຍຫັ້ນນະ. ຄົນລາວກໍບໍລິຈາກຢູ່ນະ ບໍ່ທົ່ວບໍ່ເຖິງຄືວ່າແຫຼະ ໃຜກໍເຮັດແຂ່ງໃຜແຂ່ງມັນຫັ້ນນະ. ສະພານບຸນຄືສະຫວັນນະເຂດ ເຂົາເຈົ້າກໍເຮັດແຕ່ບ້ານເມືອງເຂົາເຈົ້າເດ້ ແຕ່ວ່າທາງເໜືອບໍ່ມີເດ້ສະພານບຸນ ບໍ່ຄ່ອຍມີຄົນເຮັດ. ຂ້າພະເຈົ້າຊິລວດແຕ່ໃຕ້ຈົນຮອດເໜືອ ລວດຢູ່ແຂວງສາລະວັນຫັ້ນນະ ແລ້ວກໍໄປຊ່ອຍຢູ່ເໜືອນະ. ຍ້ອນວ່າມີໝູ່ຄູ່ແນະນຳຫຼາຍ ໝູ່ຄູ່ນະ ໝູ່ຄູ່ເປັນທະຫານ ຢູ່ປ່າຢູ່ດົງຢູ່ພູ ຫຼືໃນເມືອງຫັ້ນນະ ສະໄໝຮຽນ ພວກເພິ່ນເປັນເຈົ້າເປັນນາຍ ບາງຄົນເຂົາເຈົ້າແນະນຳໃຫ້ມີເງິນມີຄຳກໍຊື້ເສື້ອຊື້ຜ້າໄປບໍລິຈາກນະ ໄປແຈກໃຫ້ແດ່ວ່າ ຄົນທຸກຍາກຫຼາຍ. ຄັນໄປທຽບໃສ່ຄອບຄົວເຮົາກໍຖືວ່າ ຄົນກໍຊິພໍຢູ່ພໍກິນຫັ້ນນະ ກໍຊິມີຈົນລົ້ນຈົນຫຍັງແຫຼະ ເສື້ອຜ້າການໃຊ້ຫັ້ນນະ ຕ່າງໆ ອຸປະກອນມີຄົບເບິດຫັ້ນແຫຼະ. ແຕ່ວ່າໄປທຽບໃສ່ບ້ານນອກ ແຖວເຂົາເຈົ້າຢູ່ພູຢູ່ຜານະ ກໍຊິທຸກຍາກແດ່ໜ້ອຍໜຶ່ງນະ ທຸກໆຍາກໆແດ່ໜ້ອຍໜຶ່ງນະ. ກໍເລີຍວ່າ ຄັນຜູ້ໃດມີກໍບໍລິຈາກມາໄດ້ເນາະ ຄອມເມັນ ຝາກເບີຝາກຫຍັງຫັ້ນແຫຼະ ຂ້າພະເຈົ້າຊິໂທຫາ ຫຼືມີໝ່ອງຊື້ກໍແນະນຳໃຫ້ແດ່ ເຮັດເປັນກະສອບກະສອບ ຊື້ລາຄາ 2000 3000 ຫັ້ນນະ. ຝາກເພື່ອນພີ່ນ້ອງຝັ່ງໄທເດີ ຈັ່ງໃດກໍຊິບໍ່ມີຫຍັງຫຼາຍດອກ ເຮັດວຽກຕໍ່. ສິ່ງໃດເວົ້າຜິດພາດກໍຂໍໂທດຂໍອະໄພເນາະ ນຳພີ່ນ້ອງຝັ່ງໄທ ແລະ ຝັ່ງລາວ. ເປັນກຳລັງໃຈໃຫ້ຂ້ານ້ອຍແດ່ ຢ່າລືມກົດໄລໃຫ້ເດີ ຂອບໃຈເດີ.